ເປັນວັນອັນສັກສິດ ເປັນນິມິດອັນປະເສີດ ເປັນບຸນອັນດີເລີດ ທີ່ອອກຕົນຍາດໂຍມພຸດທະບໍລິສັດທັງຫຼາຍ ໝາຍມີເຈົ້າພາບເຈົ້າສັດທາ ໂດຍສະເພາະບັນດາຄອບຄົວຂອງຍາພໍ່ຜາລີ ແມ່ຕິແກ້ວ ດວງສະຫວັນ ພ້ອມດ້ວຍນ້ອງນຸ່ງ ລູກຫຼານ ແລະ ຄະນະກຳມະການວັດລາວພຸດທະວາສ ຕະຫຼອດຮອດພຸດທະບໍລິສັດທັງຫຼາຍ ທີ່ມາແຕ່ໃກ້ມາແຕ່ໄກ ກໍໄດ້ມີຈິດໃຈໃສ່ສັດທາ ຕັ້ງສັດທາເຫຼື້ອມໃສໃນພະວໍລະພຸດທະສາສະໜາ ຈຶ່ງໄດ້ພ້ອມພຽງຮຽງໜ້າສາມັກຄີກັນ ໄດ້ນ້ອມນຳເອົາສິ່ງຜ້າມະຫາກະຖິນ ມານ້ອມຖວາຍໃຫ້ແກ່ພະສົງຢູ່ທີ່ວັດລາວພຸດທະວາສ ເມືອງເວສ ເມືອງສະຫະເກຍ ລັດນິວຢອກ ໃນສະຖານທີ່ນີ້ ຖືວ່າຄະນະເຈົ້າພາບເຈົ້າສັດທາ ເພິ່ນກໍໄດ້ມີຈິດໃຈໃສ່ສັດທາ ເຫຼື້ອມໃສອັນດີງາມ ມານ້ອມນຳເອົາຜ້າມາຖວາຍ ຖືວ່າມື້ນີ້ກໍຖືວ່າເປັນມື້ທຳບຸນຕັກບາດຢ່າງນ້ຳມາທານ ທີ່ຄະນະໃນການນຳໃຫ້ແກ່ຄະນະສົງ ທີ່ຈຳພັນສາການປ່ຽນໄປມາໃນອາວາດວັດລາວພຸດທະວາສໃນສະຖານທີ່ນີ້. ອັນນີ້ຄືສະເກັດໂຈລາຍການງານບຸນງານກຸສົນ ທີ່ເຮົາຈະໄດ້ປະຕິບັດຕໍ່ໄປ. ສະນັ້ນ ຂະນະນີ້ ເວລານີ້ກໍຖືວ່າ ອອກຕົນຍາດໂຍມ ຄະນະເຈົ້າພາບ ຄະນະເຈົ້າສັດທາ ເພິ່ນກໍໄດ້ມາຮອດມາເຖິງເປັນທີ່ຮຽບຮ້ອຍແລ້ວ ແລ້ວກໍອອກຕົນຍາດໂຍມ ຍາດຕິພີ່ນ້ອງທີ່ມາຈາກຕ່າງຖິ່ນຕ່າງແດນ ຕ່າງລັດຕ່າງເມືອງ ກໍໄດ້ຫຼາຍທ່ານຫຼາຍຄົນກໍໄດ້ເດີນທາງມາຮອດມາເຖິງ ຈຶ່ງຂໍຖືລິເປັນມົງຄຸນນີ້ ຍິນດີຕ້ອນຮັບ ແລ້ວກໍຂອບອົກຂອບໃຈນຳອອກຕົນຍາດໂຍມທຸກທ່ານທຸກຄົນ ທີ່ໄດ້ຕັ້ງຈິດມາແຕ່ໄກ ຕັ້ງໃຈມາແຕ່ບ້ານ ພ້ອມພຽງຮຽງໜ້າສາມັກຄີກັນມາຮ່ວມບຸນຮ່ວມກຸສົນໃນຄັ້ງນີ້ ກໍຂໍເຊີນຈະເລີນພອນເດີເນາະ ທຸກທ່ານທຸກຄົນ ຂໍເຊີນຈະເລີນພອນເຂົ້າມາໃນສາລາໂຮງທຳເນາະ ຖືວ່າມື້ນີ້ດິນຟ້າອາກາດກໍເຢັນໆຈັກໜ້ອຍເນາະ ກໍບໍ່ເປັນຫຍັງ ເອົາເຂົ້າມາຂ້າງໃນເດີ ເຂົ້າມາຂ້າງໃນ ຂ້າງໃນອົບອຸ່ນຢູ່ດອກເນາະ ຄົນຫຼາຍມື້ນີ້. ຖືວ່າມື້ນີ້ອາດຕະມາພາບກໍດີໃຈ ດີໃຈເນາະ ທີ່ມາເຫັນອອກຕົນຍາດໂຍມຫຼາຍທ່ານຫຼາຍຄົນ ກໍໄດ້ກຳລັງຫຼັ່ງໄຫຼກັນເຂົ້າມາສູ່ສາລາໂຮງທຳທີ່ເປັນລານບຸນລານກຸສົນໃນສະຖານທີ່ນີ້ ຈາກຄະເນຕິກັດກໍມີ ມາຈາກຕ່າງປະເທດກໍມີເນາະ ມາຈາກແຄນາດາກໍມາຫຼາຍໆເນາະ ສາທຸອະນຸໂມທະນາເດີ. ເອົາເພິ່ນຍາດໂຍມຍາດຕິພີ່ນ້ອງທີມງານໄດ້ເດີນທາງມາຈາກແຄນາດາ ໂທຣອນໂຕ ຫຼືວ່າມາຈາກຫຼາຍພາກພື້ນທີ່ຂອງແຄນາດາເນາະ ໄດ້ເດີນທາງເພື່ອຈຸດປະສົງເປົ້າໝາຍ ກໍຄືມາຮ່ວມບຸນຮ່ວມກຸສົນນຳເຈົ້າພາບເຈົ້າສັດທາ. ນອກຈາກນັ້ນກໍມີອອກຕົນຍາດໂຍມເດີນທາງມາຈາກນິວແຮມເຊີກໍມີ ເດີນທາງມາຈາກແມສຊາຈູເຊັດກໍຫຼາຍໆເນາະ ເດີນທາງມາຈາກຄະເນຕິກັດກໍຫຼາຍເນາະ ຖືວ່າອຸປະໂມທະນາເພິ່ນມາຈາກ